ໄດ້ດອກນັ້ນນະ. ຈັກເປັນເປີແຫຼະ. ໄມ່ເຮີໂພໄປທາງເລີຍນະ ເຮີໂພຢູ່ເຜົາຕົວເອງ ແພງທີ່ສຸດເລີຍຜູ້ນີ້ນະ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ສາວໄພພາລົງໂຊນຫວາຍເຢີອັນລຸລະກົບກິນທຸກຄົນ. ເຮົາກໍເລີຍມາຫາຕັດຫວາຍຢູ່ໂຊນ ໄປ ຕັດຫວາຍແດ່ ຫາເອົາໜໍ່ໄມ້ນີ້ກ່ອນ. ລຸລະກັບປົ່ນຕ່າງກັນເດ້. ຄັນປົ່ນລະມັນມີແຕ່ເອົາເສື້ອບົວບັກຫອມຊື່ໆ. ຄັນລຸລະນີ້ເສື້ອມະເຂືອ ເສື້ອຫວາຍ ແບບເຄື່ອງປຸງມັນກໍຄືກັນກັບປົ່ນນັ້ນແຫຼະ ແຕ່ມັນ ແບບເຄື່ອງປະສົມອັນ ມີມະເຂືອ ມີຫວາຍຊື່ໆນະ. ແລ້ວເຮົາກໍມາເລ່ນໃຫ້ກັນເນາະ. ໂອ້ ນ້ຳຂຸ່ນ. ໂອ້ ນ້ຳໜອງຫຼາຍເດີ. ຝົນຕົກນະ ຕົກສອງເທື່ອເນາະ. ເຂົາເພິ່ນມີແຕ່ເອົາປາກະພໍເນາະ. ຜູ້ໜຶ່ງປ່ອຍ ຜູ້ໜຶ່ງກິນ ເນາະ. ຜູ້ປ່ອຍມີແຕ່ກິນ ຜູ້ກິນມີແຕ່ປ່ອຍ. ນ້ອງນີ້ ກົບມະນາວນີ້ທຸກຄົນນີ້ດົກຂະໜາດ. ກົບມະນາວຕົວນີ້ນີ້ ຕົວນີ້ນີ້ຢູ່ພີ້ໄດ້ໄໝເກົ່າ ຢູ່ທະເລນີ້. ກົ້ນມາ ມາປູຢູ່ນີ້. ລົດຈົກ ຈົກກົ້ນມາ. ໂອ້ ແປງຄັນນ້ອງເມືອເດ້. ແຕ່ລະປີຮະທຸກຄົນ ສາວໄພໄດ້ກິນມະນາວກົກນີ້ແຫຼະ ແຕ່ລະປີນະ. ຄັນມີກໍໄປຊື້ເອົານະທຸກຄົນ ໝາກໜຶ່ງ 5000 ກີບ ໄປຊື້ເອົານະ. ມະນາວນີ້ແພງຂະໜາດ ສາມໝາກ 10. ໂອ້ຍ ດົກອີ່ຫຼີ ເຕັມກົກເລີຍພຸ້ນ. ແຕ່ເຂົາຍ່ານະ ໄມ່ໄດ້ເອົາຂຶ້ນໄປຫາຍໃດ ບັດເຢີຫາຍແທ້ໆຫັ້ນນະ ຊື້ເອົາມາຫາຍ ຊື້ເອົາມາຫາຍ ໄປຊື້ເອົານຳເຂົາແລ້ວກໍມາຫາຍຕໍ່. ກົບມະນາວຂອງຕົວເອງນະ ມີເດັດເອົາຂຶ້ນໄປຫາຍ ຍ້ອນວ່າລາວໄມ່ໄດ້ສູ້ລົງມາໃຫ້ລາວມີຮູ້ຈັກເຮ. ຄັນລາວລົງມາລາວເຫັນລາວ ນີ້ ອັນນີ້ນະທຸກຄົນ ເບີອັນນີ້ນະ ໄດ້ຜູ້ຮູ້ຢູ່ບໍ່? ເອົາໄປເໝາະໜໍ່ໄມ້ ໝົກ ໝົກໜໍ່ໄມ້ບໍ່? ໝົກໜໍ່ໄມ້ ເໝາະໜໍ່ໄມ້ກໍໄດ້ ແບບເຂົາເອົາເບີທີ່ຫໍ່ເລີຍ. ນັ້ນແຫຼະ ເຂົາກິນເລີຍ. ເບີອ່ອນມັນໄດ້ ມາຈະໄດ້ເອົາບໍ່? ເອົາໜໍ່ໄມ້ ເລື່ອງນ້ອງຢູ່ນັ້ນ ຢ່າບໍ່ໃຫ້ຫັກເອົາໜໍ່ໄມ້ ເອົາຂຶ້ນໄປເໝາະເລີຍເນາະ. ເໝາະໜໍ່ໄມ້ເນາະ. ເຮົາກໍລົງມາຮອດໂຊນ ໂອ້ຍ ຍັງກັບດິນ. ຍ່າເພິ່ນວ່າຢ່າອ້ອມແລ່ນນຳວ່າ ດຽວຕັດເພີ. ຂອງເຮົາກໍເອົາມີຫຼາຍນະ ເອົາປະມານສາມຍອດ. 10 ຍອດພໍ 10 ຍອດ. ໂອ້ ຫຼາຍເດ້ 10 ຍອດ. ຕັດເອົາອີກເຮີ້ຍ ເອົາອີກ ຕັດນີ້ກ່ອນ. ຫວາຍຢູ່ໂຊນຍອມຮັບວ່າພໍໄດ້ກິນທຸກຄົນ ໄດ້ຫາຍມີໄດ້ຫາຍ ພໍແຕ່ໄດ້ກິນ ພໍໄມ່ໄດ້ຊື້ໝູ່. ຄັນສົມມຸດວ່າໄມ່ໄດ້ປູກຢູ່ນີ້ນະ ໄມ່ໄດ້ ເວລາທີ່ເຢີກິນນີ້ໄມ່ໄດ້ຫວາຍເລີຍເນາະ ເຮີ້ຍເນາະ. ໄປຫາເລີຍ ໄປຫາເລີຍເນາະ. ຂ້ອຍຊວນຕົ້ນ ບ່າວຜູ້ໄທຕັດຫວາຍ ສາວໄທຊິຫັກເອົາໂຫສັກເສີໄປທຸກຄົນ ເອົາມັນໄປກິນ. ສາວໄທມັກຕຳແມງ ແລ້ວກະເສີແກງ ເສີກໍ ລົງມາແຕ່ເທີນະ ມີແຕ່ພາດເດ້. ເອົາມັນໄປເສີແກງເສີກໍ ຢູ່ເຮືອນນະ ມັນທ້ອນນະ ມີຖັງຢູ່. ເອົາກໍເອົາງ່າຍ ເພາະມັນຫຸ້ນຜົງເລີຍ. ໂອ້ ນ້ຳຫວາຍ. ຈົ້າຊ້ອມຢູ່ປາຍ ແລ້ວກໍມາລິດຢູ່ໂຮ. ແດດເດ້ ຄືຜູ້ບໍ່? ຂຶ້ນກະຂຶ້ນ ສາວໄທ ຂ້ອຍເຢີອັນນັ້ນ ຂ້ອຍເຢີເອົາເຄື່ອງເອົາຂອງ ຫຍິບໃສ່ກະເປົາເອົາເຮີ ຂຶ້ນໄປຢູ່ພູເລີຍ. ຂ້ອຍເປັນຜູ້ເກມເຮີຢູ່ດອກເຄື່ອງນະ. ຢູ່ຊື່ເລີຍ ຈະນອນແຍງນະ. ຄັນສາວຜູ້ໄທຫາເງິນເກັ່ງໆນີ້ ເມຍບ່າວຜູ້ໄທໄປເສີທຸກຄົນ ເປັນຄືກັນຢູ່ບໍ່? ແບບ ມີແມ່ນເຮີແຍງ ແຕ່ເຮີຢູ່ໃນສາຍຕາຕະຫຼອດຫັ້ນນະທຸກຄົນ ແບບວ່າ ແບບເຢີໃຊ້ຫັ້ນນະ. ເຢີໃຊ້ກໍແມ່ນທຸກຄົນ. ຄິດຮອດ ມີໄດ້ເຫດຜົນເປີດ. ຄິດຮອດ ມີເຫດຜົນເປີດ ເຢີໃຊ້ ມີແຕ່ຜູ້ໃຊ້ ຄັນບ່າວຜູ້ໄທໄປອະ ໃຊ້ງ່າຍນະ. ໄປຫັກໜໍ່ໄມ້ຢູ່ນັ້ນແຫຼະ ຂຶ້ນເຮົາ. ເຮີ້ຍ ຢາກໄດ້ດອກນັ້ນນະ ດອກນັ້ນນະ ດອກນັ້ນ ດອກນັ້ນນັ້ນ. ເກີດມາປີນີ້ໄດ້ຫໍ່. ເຮີ້ຍ ພໍດີກິນເລີຍໝາກໂບນະເຮີ້ຍ. ເປັນອັນເລີຍ ຍັງອ່ອນໂຕນີ້ ຍັງອ່ອນໂພດໂຕນັ້ນນະ ໂຕສະກາງນະ ພໍກິນ. ລົງບໍ່? ຂ້ອຍຖີບລົງ. ນີ້ ຢາກໄດ້ດອກນັ້ນນະ ບໍ່ ບ່າວໄທລົງໄປເອົາ. ເພື່ອຜູ້ຈະກິນໝາກໂບ ລົງມາເອົາໄດ້ເດີ ເອົາຟຣີທຸກຄົນ. ຄືເອົາໄປໃຫ້ໝົດເລີຍແຮ່ງດີ ເພາະວ່າ ມັນຫຼາຍໂພດ ມັນຫຼາຍ ແລະເຮົາເຢີອັນນັ້ນກໍຍາກ ຫາກິນ ເອັນນັ້ນເອັນນີ້ກໍຍາກ ຫາກິນຍາກ. ຫຼາຍຈະໝາກໂບພຸ້ນ ແຕ່ເກົ່ານະມັນຢູ່ແຕ່ພຸ້ນໃດ ພຸ້ນ ໄກ ແຕ່ເກົ່ານະ ອັນນີ້ມັນລາມພຸ້ນ ຮອດພຸ້ນເລີຍບັດນີ້ ປ້າ ໝົດຊຸດໂຮຍເລີຍບັດນີ້ນະ. ຮອດດິນຫາບໍ່ລະ? ຮອດເຮີຫາບໍ່? ໝົດເລີຍ. ນີ້ຄືໂກຍ ຫວີໜຶ່ງ 5000 ກີບ. ເພີຜູ້ເຢີຊື້ແລ້ວມາຊື້ໄດ້ເດີ ລົງເອົາຢູ່ໂຊນເລີຍ. ໂອ້ຍ ກະຊັບ ເອົາໝາກໂບຟຣີພ້ອມ ເຂົາ ຊື້ກ້ວຍແຖມໝາກໂບ. ຊື້ກ້ວຍແຖມ. ໂອ້ ມັນຂຶ້ນສູງແລ້ວໜໍ່ໄມ້ນະ ເຮົາຊິມາຫັກເອົາໜໍ່ໄມ້ ຂຶ້ນສູງໄປແລ້ວ. ໂອ້ ໂຕພຸ້ນ ກໍຜູ້ຈະເອົາຊະກ່ອນນະ. ຂ້າງແຈໂຊນເບິ່ງນັ້ນນະ. ໄປ ຢ່າໄປ ຂ້ອຍບໍ່ເຢັດຂີ້ງົວ ເຈົ້າ ອົດໄວ້. ໄປ ຂຶ້ນເຮົາພໍແຫຼະ. ບໍ່ຍາວ່າມີໄດ້ ມີເຫັນແທ້ ມັນຂຶ້ນເຮືອນເລີຍ. ຕອນນີ້ເຮົາກໍຂຶ້ນມາຮອດເຮືອນແລ້ວທຸກຄົນ ຫາເກີເປັດ. ແຕ່ເຊົ້າໆນີ້ ປົກກະຕິນີ້ນະ ເປັດຊາວໄທນະ ມັນຈະປຸກແຕ່ເຊົ້າໆທຸກຄົນ ມັນຮ້ອງຈີບໆຫັ້ນນະ. ແຕ່ວ່າມື້ນີ້ນະ ມັນມີຮ້ອງ ຕອນນີ້ກະເທ່ງແລ້ວທຸກຄົນ ມັນຈຶ່ງຮ້ອງຫັ້ນນະ. ເພາະວ່າອັນ ມັນກິນແມງເມົາ ແມງເມົາໝົດຄືນທຸກຄົນ ມັນກິນແລ້ວມັນອີ່ມ ມັນມີຮ້ອງ ເຕີບໄວເດ້ທຸກຄົນນີ້. ຊາວໄທປ່ອຍນີ້ມີຮອດເດີນເຮີ້ຍເນາະ. ເຮົາປ່ອຍນີ້ນະ ປົງປີກເບິດເລີຍນີ້ ເຕີບໄວທຸກຄົນ ຖ້າເຮົາປ່ອຍແບບນີ້ນະ. ຊ່ວງຫຼັງໆນີ້ນະ ປະມານເດືອນໜຶ່ງນະ ຊາວໄທຂັງທຸກຄົນ ຂັງແລ້ວກະມັນອັນນັ້ນ ມັນນານເຕີບຫັ້ນນະ ກໍເລີຍປ່ອຍ. ກິນເປີເຮີ້ຍ ແພງທີ່ສຸດເລີຍຜູ້ນີ້ນະ. ຈະຫາເຜີມາແທນໄດ້ທຸກຄົນ. ກິນທະເລເດີ. ຕັດຫວາຍ ຕັດຫວາຍຂຶ້ນມາ ວ່າເຢີເອັດອັນລູລາກົບທຸກຄົນ. ບ່າວຜູ້ໄທວ່າກິນນັ້ນກິນນີ້ອີ່ມແລ້ວ ບ່າວຜູ້ໄທວ່າ. ເອົາເທີ ລູກກະເຢີກິນອັນທອດໄຂ່. ບ່າວຜູ້ໄທບອກວ່າ ເຮີ້ ອັນກິນຕອນຄ່ຳອີກ ບ່າວຜູ້ໄທບອກ. ຕອນນີ້ກະບ່າຍແລ້ວ ເຮີ້ ກິນຕອນຄ່ຳເພິ່ນວ່າ. ກົບກະສູ້ຊີວິດ ກົບກະ ທຸກຄົນ ໂຕໃຫຍ່ໆ ກົບກະ. ມື້ນີ້ ລູກສາວຜູ້ໄທຂຶ້ນມາປຶບ ແລ້ວກະເພິ່ນວ່າ ແມ່ເອີຍ ໝາກແຕງຫາຕູ້ນະ ມັນເຢະເນົ່າເລີຍໄດ໋ ເພິ່ນວ່າ. ສາວຜູ້ໄທຊື້ໝາກແຕງມາວ່າຊິເຮັດຫວານທຸກຄົນ ໄມ່ໄດ້ຈັກເທື່ອ ລູກຊາຍສາວຜູ້ໄທນະ ຂອງຖ້າກິນ ກໍເລີຍຊິມາເຮັດຫວານເທີລູກຊາຍ ແລ້ວກະເຮັດຫວານກິນ. ມື້ນີ້ເຫິງແລ້ວທຸກຄົນ ໄມ່ໄດ້ກິນຫວານ ຫວານໝາກແຕງ ຕົ້ມໃສ່ສັງຂູ. ຊິເລາະເບິ່ງເໝັນນີ້ວ່າມັນກິນໄດ້ຢູ່ບໍ່ ເໝັນນີ້ ມັນຈົນຊິປູໄດ້ເລີຍ ເໝັນນີ້ນະ. ເຂົາຍາມປູເລີຍບໍ່ຈັກນີ້ນະ ເນາະ. ນີ້ມັນຈະແຕກອອກເລີຍນີ້ພໍ່. ກິນໄດ້ຢູ່ ພາເບິ່ງ ໄດ້ບໍ່? ຊິແມ່ນກໍເອົາມາແຕ່ງກັບມື້ອື່ນກໍພໍ. ໄປພັງທາງບ້ານ ພັງມັນອອກເນາະ. ມັນ ກິນຂໍ້ໄຂ່ເນາະ ຂໍ້ໄຂ່ໃຫ້ເນາະ. ເຮັດຫວານກິນ ເຫັນຈະຈົ່ມ ເຫັນຈະຈົ່ມມັນຊິກິນຫວານ ກໍເລີຍເຮັດເລີຍ. ເລາະເໝັນແລ້ວ ນີ້ທຸກຄົນ ເລາະເໝັນແລ້ວກໍຊິມາເລາະໝາກອຶ. ເຮົາຊິຕົ້ມເສີພ້ອມກັນ ເໝັນໝາກອຶ ເພື່ອມັນສຸກພ້ອມກັນນະ ເພາະວ່າມັນເປັນແບບວ່ານານສຸກພ້ອມກັນເລີຍ ມັນນານສຸກນຳກັນເລີຍ ກັບສັງຂູ ແກງຫວານ. ເຫັນລູກຊາຍຈົ່ມເຍີະຫຼາຍມື້ແລ້ວທຸກຄົນ ເພິ່ນເຫັນອັນໝາກແຕງຫັ້ນນະ ເພິ່ນວ່າແມ່ຄືບໍ່ເຮັດກິນຈັກເທື່ອ ກໍເລີຍມາເຮັດສູ່ເພິ່ນກິນ ແລ້ວກໍຊິທອດໄຂ່ໃຫ້ຈຸເພິ່ນພ້ອມ. ນ້ຳພົດ ຊິຕົ້ມອັນນັ້ນ ເຮົາກໍຊິມາລອກໝາກແຕງ. ປ້າ ຫອມຄັກອີ່ຫຼີໝາກແຕງນີ້. ຫອມມາກ. ເຮີ້ຍ ເອົາໂບ່ງມາແມ່ແດ່ພໍ່. ໂບ່ງບໍ່? ຂູດເຈີໝາກແຕງກ່ອນ. ແກງຫວານໝາກແຕງ. ພັດລົມມັນດັງນະ. ມາອີກ. ເນາະ ໃຫ້ມັນສຸກພ້ອມກັນກັບໝາກອຶ. ຕົ້ມໃຫ້ມັນສຸກພ້ອມກັນ. ເບິ່ງທຸກຄົນ ມີຄົນເຄີຍຄືຊາວໄທຢູ່ບໍ່ທຸກຄົນ? ບ່າວຜູ້ໄທເພິ່ນນະ ມື້ນີ້ນະ ເພິ່ນວ່າເພິ່ນຊິຂຶ້ນພູໄດ໋ ແຕ່ຊາວໄທນະມີເຮີຂຶ້ນ ຈັກເປັນເປີແຫຼະ. ບໍ່ຢາກເຮີໂພໄປທາງເລີນະ ຢາກເຮີໂພຢູ່ເຜົາຕົວເອງ. ຄົນແບບນີ້ກໍເປັນທຸກຄົນ. ບາງເທື່ອກໍເມື່ອຍ ເມື່ອຍໃຈຕົວເອງເດ້ ເມື່ອຍວ່າມີຢາກເຮີໂພໄປທາງເລີນະ. ທີ່ແທ້ເພິ່ນຈະໄປໄດ໋ ເພິ່ນມື້ນີ້ນະ ເພິ່ນວ່າເພິ່ນຊິໄປພູ ເພິ່ນວ່າ ແຕ່ສາວຜູ້ໄທບໍ່ໃຫ້ໄປ ເຮີຢູ່ເຮືອນແດ່ຈັກມື້ ສາວຜູ້ໄທວ່າ. ມື້ວານນີ້ກະໄປກິນປາ ໄປກິນເຂົ້າແກງ ໝົດມື້ໄປມື້ວານນີ້ກະ ຈົນເທົ້າມືດຈັ່ງໄດ້ມານະ. ມື້ນີ້ກໍເລີຍມີເຮືອໄປເສີ ເຮືອຢູ່ເຮືອນມື້ນີ້. ມີຄົນເຄີຍເປັນຢູ່ບໍ່ທຸກຄົນ? ເປັນຄືສາວຜູ້ໄທນີ້ ມີເຮືອໂພໄປທາງເລີ ເຮືອໂພຢູ່ເຮືອນ. ຄັນສາວຜູ້ໄທຫາເງິນເກັ່ງໆ ໄດ້ເງິນຫຼາຍໆ ນີ້ຄືມີເຮືອໂພເອັດເປີເລີຍທຸກຄົນ. ເຮືອໂພແບບຢູ່ລ້າໆ ແບບມີເຖິງຂັ້ນວ່າມີເອັດເປີຫັ້ນນະ ແບບຢູ່ລ້າໆ ເໝາະໆ ແມະໆ ແບບລ້ຽງເປັດລ້ຽງໄກ່ຢູ່ແຖວເຮືອນຫັ້ນນະທຸກຄົນ. ແບບຢູ່ແບບເໝາະໆ ແມະໆ ຫັ້ນນະ ມີເຮືອໄປທາງເລີນະ ຢູ່ແຖວເຮືອນຫັ້ນນະ ລ້ຽງເປັດລ້ຽງໄກ່ບໍ່ ເຮັດແບບສວນຜັກສວນຫຍ້າບໍ່ ແບບນີ້ຫັ້ນນະທຸກຄົນ. ແບບເຮັດເໝາະໆ ແມະໆ ແຖວເຮືອນແຖວຊານຫັ້ນນະ. ນີ້ ມື້ນີ້ກໍຊິແກງຫວ່ານເຮີລູກເຮີໂພກິນມື້ນີ້ກະ. ແຕ່ບ່າວຜູ້ໄທເພິ່ນວ່າ ເມຍຂ້ອຍໄປບໍ່ໄດ້ດອກ ບ່າວຜູ້ໄທວ່າ ເມຍຂ້ອຍໄປບໍ່ໄດ້ດອກ. ແຕ່ສາວຜູ້ໄທວ່າ ມີເຍອເຮີບ່າວຜູ້ໄທເພິ່ນໄປເຊີຫັ້ນນະ ເວົ້າຫຍອກກັນຫັ້ນນະທຸກຄົນ ວ່າມີເຍອເຮີບ່າວຜູ້ໄທເພິ່ນໄປເຊີ. ແຕ່ຄວາມເປັນຈິງກະມີໄປກະມີໄດ້ທຸກຄົນ ເຮົາຕ້ອງຫາຢູ່ຫາກິນ ທຳມາຫາກິນຫັ້ນນະ ເພາະວ່າເຮົາກະລ້ຽງເຂົາມີກຸ້ມຫັ້ນນະທຸກຄົນ ເຮົາຕ້ອງທຳມາຫາກິນ ເຮີຢູ່ລ້າໆ ກະຢູ່ມີໄດ້. ແຕ່ວ່າຄຳໃນໃຈຊື່ໆ ຫັ້ນນະ ຄຳໃນໃຈທີ່ແບບວ່າເຍອເວົ້າອອກມາຊື່ໆ ວ່າຮັກໂພແພງໂພຫັ້ນນະ. ເຮົາເສີອັນສັງຂູແລ້ວເຮົາຕ້ອງໝັ່ນກະຫຼົນທຸກຄົນ ຢ້ານສັງຂູມັນຕິດກົ້ນໝໍ້ນະ. ເພື່ອມັນສຸກພ້ອມກັນເລີຍກັບເໝັນກັບໝາອຶ. ຄືຊິກິນຫຼາຍມື້ແລ້ວແຫຼະ ໂອ້ ຄືຊິກິນຫຼາຍມື້ແລ້ວແຫຼະທຸກຄົນ ແຕ່ວ່າຍັງບໍ່ໄດ້ເວລາເອດກິນຈັກເທື່ອແກງຫວ່ານນີ້ນະ. ມື້ນີ້ໄດ້ໂອກາດກໍເລີຍເຮັດກິນ. ອັນນັ້ນມີແມ່ນເປີດອອກ ໝາແຕງຊື້ມາໄວ້ນະ ປະໄວ້ໃນຕູ້ເຢັນນະ ຈົນເຍອເນົ່າທຸກຄົນ. ບາດລູກສາວໄທຈົນບອກວ່າ ມື້ເລີແມ່ເຮັດກິນ ໝາແຕງໃນຕູ້ເຢັນ. ມື້ນີ້ກໍເລີຍມາເຮັດກິນຊະ. ໃກ້ຊິສຸກແລ້ວ ແລ້ວເຮົາກໍເສີນ້ຳຕານທຸກຄົນ ເສີນ້ຳຕານ ແລ້ວກໍເສີເກືອໜ້ອຍໜຶ່ງ. ສ່ວນກະທິກັບໝາແຕງນະ ຖ້າອັນເຮົາຢາກກິນເຮົາຍັງເສີທຸກຄົນ ກະທິກັບໝາແຕງ. ຖ້າເຮົາເສີລວມກັນເລີຍກໍໄດ້ ແຕ່ວ່າມັນອັນນັ້ນທຸກຄົນ ຢ້ານເວລາທີ່ເຮົາກິນບໍ່ທັນ ແລ້ວກະທິມັນ ຢ້ານມັນບູດໄວນະ. ຊິເອົາແຕງໃສ່ ເອົາແຕງແລ້ວກະເອົາກະທິໃສ່ບາດນີ້. ມາເດີທຸກຄົນ. ລູກຊາຍຜູ້ໜຶ່ງກະໄປຢູ່ເຮືອນຍ່າເລີຍ ຜູ້ໜຶ່ງກະຢູ່ຮ້ານ ຖ້າມັນເຢັນກ່ອນຈັ່ງຮ້ອງເພິ່ນມາກິນ. ເປັງນະ ຄືວ່າໄດ້ສອງຄົນ. ແຊບ. ຊ່ວງຫຼັງນະອ້າຍໄປ ຊ່ວງນີ້ນ້ອງໄປ. ຖ້າໃຫ້ມັນເຢັນໆກ່ອນເນາະ ເນາະ ມັນຍັງຮ້ອນໂພດໂລປະເນາະ. ເບິ່ງກ່ອນ ຄັບ. ມີຫວານປານໃດກໍໄດ້ກິນແທ້ ຫວານຫຼາຍກໍແຮມຄໍ.